ມືດ້າມເດ້. ແມ່ນ. ໂອ້ຍ ມືອ້າຍ ມືອ້າຍລາວຈັບລາວຍັງຮ້ອນ. ມືລາວພັນມີດດຸໄປຈັກ ພັນມີດດຸແລ້ວມັນດ້ານເດ້ ດ້ານມັນຊິ ຄວາມຮູ້ສຶກຊິບໍ່ຢາກມີ. ໂອ້ ຄູ່ມື້. ໃສ່ທັງອີ່ຕູ່ ໃສ່ຜັກໃສ່ແຍງ ພີ່ນ້ອງເອີຍ ໃສ່ສາລະພັດໃສ່ເລີຍ. ຄັບ ທັກທາຍສະຫວັດດີ ສະບາຍດີກັບພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ ພີ່ນ້ອງ ພົບເຈີກັນກັບລຸງໜວດໃນຄລິບນີ້ເນາະ ກະຢູ່ເຮືອນ ທາງເຮືອນບ້ານສາວປັອບເນາະ ພີ່ນ້ອງເນາະ. ຕອນນີ້ນັ່ງຢູ່ທີ່ເສົາເພິ່ນແລ້ວ ພີ່ນ້ອງເອີຍເນາະ. ເບິ່ງເສົາຍັງບໍ່ໄດ້ ມີທາງບ່າວຈັນເນາະ ກຳລັງສຳພາດຢູ່ ພີ່ນ້ອງເອີຍເນາະ ສຳພາດນ້ອງເປັນຢູ່ ຖາມຄວາມເປັນຢູ່ເນາະ. ກະພໍດີມື້ນີ້ລຸງໜວດກະຊິໄດ້ແຈ້ງທາງປ້າລູກ FC ເລີຍເນາະ ພີ່ນ້ອງເນາະ. ສຳລັບທີ່ FC ທ່ານໃດເນາະ ຍັງຄິດຮອດທາງບ້ານເທີມເນາະ ພີ່ນ້ອງເນາະ, ລຸງໜວດກະຊິໄດ້ກັບເມືອທາງພະລານເດີ ມື້ນີ້ເດີ ພີ່ນ້ອງ. ພີ່ນ້ອງ ຕອນຊ່ວງແລງໆ ເພິ່ນພຸ້ນແຫຼະ ພີ່ນ້ອງ. ລຸງໜວດກັບກະລຸງໜວດຊິຄ້າງຄືນຢູ່ພະລານຢູ່ຄືນໜຶ່ງເນາະ ພີ່ນ້ອງເນາະ. ແລ້ວກະຊິເຂົ້າໄປຖ່າຍ ໄປອັບເດດເບິ່ງໄຮ່ເບິ່ງນານ້ອງກຶເພິ່ນ ຫຼືວ່ານ້ອງລາພອນ ພອນຄຳເນາະ ພີ່ນ້ອງເນາະ ວ່າເຂົ້າມັນພໍໃສ່ປຸຍແລ້ວບໍ່ ຫຼືວ່າມັນຍາວສ່ຳໃດ ຫຼືວ່າມັນແຫ້ງຕາຍແດດໄດ້ບໍ່ ຫຼືວ່າມັນຈັ່ງໃດເນາະ ພີ່ນ້ອງເນາະ. ຕອນນີ້ກະດຽວພາຍໃນມື້ອື່ນເນາະ ພີ່ນ້ອງ ລຸງໜວດຊິອັບເດດໃຫ້ທາງພີ່ນ້ອງ FC ໄດ້ເບິ່ງ ພີ່ນ້ອງເອີຍເນາະ. ມື້ນີ້ນະ ມັນ ລຸງໜວດຄິດວ່າມັນບໍ່ໜ້າຊິທັນນະ ພີ່ນ້ອງເນາະ. ຕອນນີ້ກະລຸງໜວດກະຍັງຢູ່ເຊໂປນຢູ່ ພີ່ນ້ອງເນາະ. ນີ້ກະບ່າຍໂມງແລ້ວ ພີ່ນ້ອງເອີຍ ເພາະວ່າລຸງໜວດຊິອອກເດີນທາງຈາກເຊໂປນນີ້ກະປະມານ 3 ໂມງ ພີ່ນ້ອງ 3 ໂມງແລງ ກະໄປຮອດພະລານກະຊິຢູ່ລາວໆ 5-6 ໂມງແຫຼະ ພີ່ນ້ອງເນາະ. ກະຊິບໍ່ໜ້າຊິໄດ້ເຂົ້າດອກມື້ນີ້ ພີ່ນ້ອງເອີຍເນາະ. ກະຖ້າຕິດຕາມເບິ່ງອີກທີໜຶ່ງຊະເນາະ ພີ່ນ້ອງ. ເທື່ອມັນ ຖ້າວ່າມັນທ່ວງມັນທັນ ລຸງໜວດກະຊິເຂົ້າໄປອັບເດດຊ່ວງແລງເນາະ. ຖ້າບໍ່ທັນກະໄປຊ່ວງເຊົ້າ ພີ່ນ້ອງເອີຍເນາະ. ກະຫຼາຍຜູ້ຫຼາຍຄົນກະຍັງຄິດຮອດຄິດເຖິງນ້ອງເພິ່ນຢູ່ເນາະ ພີ່ນ້ອງເນາະ. ກະລຸງໜວດກະຍັງບໍ່ໄດ້ປະບໍ່ໄດ້ຖິ້ມເດີ ພີ່ນ້ອງເດີ. ທາງບ້ານເທີມເຮົາກະໄດ້ເນາະ ກະຍັງໄປຄືເກົ່າຫັ້ນແຫຼະ ແຕ່ວ່າມັນກະໄປຫ່າງແດ່ເນາະ ພີ່ນ້ອງເນາະ. ອາດຊິ ຂາລຸງໜວດລົງມາຈາກບ້ານເນາະ ລຸງໜວດກະຊິອັບເດດບ້ານນ້ອງພອນເພິ່ນເນາະ ແລ້ວກະຂຶ້ນມາເຊໂປນນະ ພີ່ນ້ອງ. ຫຼັງຈາກຂຶ້ນມາເຊໂປນແລ້ວ ຂາກັບເມືອບ້ານ ຜົມກະຊິເຂົ້າໄປອັບເດດຢູ່ພະລານ ແລ້ວກະເມືອບ້ານອີກທີໜຶ່ງນະ ພີ່ນ້ອງເນາະ. ກະຊິເຮັດຊີ້ຕະຫຼອດ ເຮັດຈັ່ງຊີ້ປະຈຳເນາະ ພີ່ນ້ອງເນາະ. ແຕ່ວ່າຊິບໍ່ໄດ້ເຂົ້າແຊຄືແຕ່ເກົ່າເນາະ ເພາະວ່າຂຶ້ນມາທາງນີ້ກະມີເຂດຫຼາຍຄອບຄົວເນາະ ທີ່ຍັງລໍການຊ່ວຍເຫຼືອກັນຫຼາຍເນາະ. ກະນ້ອງປັອບແດ່ ນ້ອງລ້ຽງ ນ້ອງໃຈດີ ກະຖືວ່ານ້ອງໃຈດີນີ້ ເລື່ອງເຮືອນຊານກະຖືວ່າໄດ້ແລ້ວແຫຼະເນາະ ແຕ່ວ່າມັນກະຍັງມີເພີ່ມເຕີມຢ່າງຫຼາຍຢ່າງເນາະ ຢ່າງອື່ນນະ ພີ່ນ້ອງເນາະ. ຊິເປັນກໍ່ພື້ນ ບໍ່ແມ່ນ ຂໍອະໄພ ເທພື້ນບໍ່ ໄດ້ເປັນໂນ່ນນີ້ນັ້ນ ຟືນໄຟ ຫ້ອງນ້ຳຫ້ອງໃນກະວ່າກັນໄປເນາະ. ອັນນີ້ສຳລັບນ້ອງໃຈດີ ພີ່ນ້ອງເອີຍເນາະ. ແລ້ວກະນ້ອງລ້ຽງນີ້ກະຍັງຫຼາຍ ຍັງຫຼາຍ ພີ່ນ້ອງເນາະ ຍັງບໍ່ມີຄວາມຄືບໜ້າເລີຍເນາະ ພີ່ນ້ອງເນາະ. ຖ້າວ່າລຸງໜວດໄປພໍ້ມື້ນີ້ກະຊິຖາມອັບເດດເພິ່ນຢູ່ ຖ່າຍທຳເພິ່ນຢູ່ມື້ນີ້ກະເນາະ ແຕ່ວ່າຊິພໍ້ເພິ່ນຢູ່ບໍ່ແລ້ວ ຖ້າຕິດຕາມເບິ່ງກັນເນາະ. ຕອນນີ້ກະຢູ່ບ້ານນ້ອງປັອບ ຊິເຂົ້າໄປຫາທາງນ້ອງປັອບກ່ອນ ພີ່ນ້ອງ ຈັກຊິແມ່ນເຮັດຫຍັງບຸ. ອ່ະ ພີ່ນ້ອງເອີຍ ບາດນີ້ເນາະ ຕັດພາບມາບາດນີ້ ຈັກເພຍ ພີ່ນ້ອງເອີຍ ບ່າວຈັນຈັກໄປເຮັດໄປສັງ ຈອບໆມອງໆຢູ່ພຸ້ນນະ. ມີຂ່າວດີມາແຈ້ງນ້ອງປັອບບໍ່ເນາະ ຫຼືວ່າຈັ່ງໃດ ພີ່ນ້ອງເອີຍ? ເປັນ ຮະ ຮະ ບໍ່ມີຂ່າວດົງຂ່າວດີມາແຈ້ງນ້ອງເພິ່ນດອກ ມາເຝົ້າອັນໝໍ້ແກງໜໍ່ໄມ້ ເຝົ້າແກງໜໍ່ໄມ້ ເພິ່ນກຳລັງແກງໜໍ່ໄມ້ ກຳລັງຊິອາຍຖົນເພິ່ນ ຫອມກຸ້ມໆຢູ່. ໂດຍ ມາຊອມເບິ່ງພີ່ນ້ອງ ໂດຍ ສະບາຍດີເດີ. ໂດຍ ໂດຍ ນຶກວ່າມີຂ່າວດົງຂ່າວດີມາແຈ້ງງົບ ແຈ້ງທາງນ້ອງເພິ່ນຮູ້ນະ. ຍັງ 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 ພີ່ນ້ອງເອີຍ ກັບຊິມາລານ້ອງເພິ່ນກັບບ້ານກ່ອນ. ໂອ້ ເນາະ ຂ້ອຍກໍກັບມື້ນີ້ລະ ບ່າວຈັນ. ເອົາ ເມືອຄືກັນບໍ່? ເມືອ ແລ້ວຂ້ອຍຊິ ເມືອພ້ອມກັນກໍໄດ້. ເຈົ້າເດີນທາງຈັກໂມງ? ກໍຄ່ຳຈັກໜ້ອຍນີ້ແຫຼະ ປະມານ 3-4 ໂມງແລ້ວຂ້ອຍ. ແມ່ນ ປະມານນັ້ນ ປະມານນີ້ເພື່ອນອອກໄປ ກັບຊິແວະເມືອອັນຈ່າຍຄ່າສ້າງບ້ານຂອງບ່າວຕະໂລະເພິ່ນອີກ. ໂອ້ ກ່ອນຊິເດີນທາງ ກັບຊິຫາລ້າງລົດລ້າງລາງນີ້ແຫຼະ ກໍເມືອພ້ອມກັນກໍໄດ້ ຢ້ານວ່າຂີ່ລົດໄກ ເອົາລົດຂຶ້ນລົດກໍໄດ້. ໂອ້ ໂອເຄ ໂອເຄ ຈ້ະເນາະ ດຽວຖ້າເບິ່ງກ່ອນ ເທື່ອສົມມຸດວ່າຢ້ານເຈົ້າເມືອຄ່ຳ ຂ້ອຍກໍເມືອກ່ອນເນາະ ເທື່ອເຂົາວ່າ 3-4 ໂມງແຫຼະ. ເອົາເວລາດຽວກັນຢູ່ຊະ ດຽວຈັ່ງຕິດຕໍ່ກັນເທື່ອໜຶ່ງເນາະ ເລື່ອງເມືອເນາະ. ໂອເຄ ແຕ່ຕອນນີ້ຄິດວ່າມາປອບໃຈນ້ອງປັອບເພິ່ນຊິດອກ. ໄປສຸມໄຟໃສ່ເພິ່ນ. ນານປົງພີ່ນ້ອງ ຊິແມ່ນສຸກແຕ່ເຫິງເລີຍບໍ່ປົງ. ສຸກນານປົງບໍ່ ນີ້ຂຶ້ນນານລົງ. ຂ້ອຍແນມຢູ່ ໂອ້ຍ ຍັງບໍ່ສຸກບໍ່ປົງເທື່ອ. ໂອ້ຍ ສຸກນານປົງ ໝາຍວ່າຈຳຂຶ້ນນານລົງບາດນີ້. ໂອ້ຍ ພີ່ນ້ອງເອີຍ ໂດຍ ໂດຍ ສະບາຍດີ ພໍ້ກັນອີກແລ້ວພີ່ນ້ອງ ສອງສາວຄູ່ແຝດໂອເອເນາະ. ພີ່ນ້ອງເອີຍ ຄືກັນນີ້ ຕາມບໍ່ວ່າຈັນວ່າເດ້ພີ່ນ້ອງເອີຍເນາະ. ເອົາ ໃຫ້ແກງໜໍ່ໄມ້ກັບ ອັນນີ້ເປັນທັງຜັກສົມເດີ ກິນນຳກັນແຫຼະເນາະ ເປັນຜັກສົມກັບຫຍັງນະ ເຮົາຊື້ມາກໍຍັງບໍ່ຮູ້ວ່າເປັນຊີ້ນຫຍັງຢູ່. ຜັກສົມກັບຊີ້ນແຫ້ງ ຊີ້ນແຫ້ງ. ເອີ ຊີ້ນແຫ້ງບໍ່? ຈະແມ່ນຊີ້ນ ຈະແມ່ນໝູ. ພໍດີເລີຍ ສອງຄົນເຮົາມັກກິນຜັກສົມແລ້ວ. ບໍ່? ເອີ ເທື່ອໜ້າຊິເອົາແຕ່ຜັກສົມເລີຍມາໃຫ້ກິນນີ້. ເນາະ ເອົາຜັກສົມກໍໄດ້ ກິນຜັກສົມ ກິນໄດ້ເບິດ. ເຮົາຈືດໄດ້ບໍ່ ໜໍ່ໄມ້ນະ? ເຮົາຕົ້ມແລ້ວ. ຕົ້ມຕິ? ບໍ່ ບ່າວຈັນກໍຂຶ້ນກັບນານລົງເນາະ ຜູ້ນີ້ກໍສຸກກັບນານປົງ ພີ່ນ້ອງເອີຍ. ບໍ່ຫຍອກເດີພີ່ນ້ອງເດີເນາະ. ໂອ້ ໂອ້ ຕາຍ ຕາຍ. ເຮັດຄືບ່າວຈັນ ເນາະ ບ່າວຈັນເຮັດຫັກໄປເຄິ່ງໜຶ່ງເດ້ພີ່ນ້ອງເອີຍນະ ມາກິນນີ້. ໂອ້ ໃສ່ ຈັກເພິ່ນຊິແມ່ນແກງໜໍ່ໄມ້ ຈັກແມ່ນເພິ່ນຊິແກງເຫັດນີ້ພີ່ນ້ອງເອີຍ ຈັກຊິແມ່ນແກງໝູນີ້. ໜໍ່ໄມ້ຫຼາຍ ເຕັມໝໍ້. ໂທ້ ຄັກດີນີ້. ຄັກໆໆ ພີ່ນ້ອງເອີຍ. ມາກິນໜໍ່ໄມ້ ໜໍ່ໄມ້ນຳກັນເດີ. ເນາະ ທາງນ້ອງປັອບພີ່ນ້ອງ ຊວນປ້າລຸງ FC ມາກິນແກງໜໍ່ໄມ້. ໂດຍ. ເນາະ ແກງໜໍ່ໄມ້ກໍຄືມ່ວນບໍ່ພີ່ນ້ອງ ຈັກເພິ່ນຊິແກງໝູ ຈັກຊິແມ່ນແກງໜໍ່ໄມ້ ແກງເຫັດຫຍັງວະເນາະ ຫຼາຍກະເດຍ. ພໍດີວ່າໝູມາ ໝູກໍເລີຍຊື້ມາໃຫ້ ຊື້ມາຕ້ອນ. ແບບ ໂດຍ. ນານໆທີປີຫົນເດ້ເນາະ ໂດຍ ຈະໄດ້ກິນຂອງແຊບໆແນວນີ້ກັບພີ່ນ້ອງເອີຍ. ໂດຍ. ບໍ່ແມ່ນວ່າຊຸມື້ເດ້ ໄປມາເດືອນ 3 ເດືອນເທື່ອໜຶ່ງກໍຍັງມີເດ້ນີ້. ຊັ້ນຊິຂາດສານອາຫານບໍ່ ຈະຈ່ອຍຈອກເບິດ ເອີ ເນາະ. ເອົານັ່ງນຳກັນພີ່ນ້ອງ ຈັ່ງເຫັນເດ້ພີ່ນ້ອງ ມັນເຫັນຊີກດຽວຢູ່ນີ້ເນາະ. ເປັນໃດເມື່ອວານນີ້ ຄືເຫັນໄຫ້ຮ້ອງທ້ອງແຕກ ນ້ອຍໃຈອົກນ້ອຍໃຈຫຍັງ? ເສົ້າ. ເຖິງເສົ້າ. ໂດຍ ເສົ້າບໍ່ງາມ. ແບບຂ້ອຍກັບບ່າວຕູນ ແລ້ວກະນັ່ງລຸ້ນກັນຢູ່ວ່າຊິເປັນແນວໃດເນາະ ເສົ້າແບບດີໃຈແຮງ ແລ້ວພັດແບບ ຂ້ອຍບອກວ່າຄັນເສົ້າບໍ່ມາ ມັນບໍ່ງາມ ຊິໃຫ້ ບອກບ່າວຕູນ ບອກວ່າຊິຖ້າເບິ່ງ ຕົວະນະ ອອກຫ່າງຍ້ອນຜູ້ບ່າວ ແລ້ວບັດນີ້ລະໄຫ້ອີ່ຫຼີ. ໄຫ້ຍ້ອນເສົ້າບໍ່ງາມ ໄຫ້ຍ້ອນເສົ້າບໍ່ງາມ. ໂອ້ຍເນາະ ພີ່ນ້ອງເອີຍ ມັນບໍ່ເປັນຫຍັງດອກເສົ້ານະ ດຽວເພິ່ນຫາມາປ່ຽນໃຫ້ເນາະ. ໂດຍ. ມັນກະບໍ່ງາມອີ່ຫຼີແຫຼະພີ່ນ້ອງເອີຍ ມັນ ແມ່ນ. ຍັງອີກເສົາໜຶ່ງເນາະ ກະທາງບ່າວບຸນສາລະວັນລາວກະໄດ້ຄຸຍກັນຮຽບຮ້ອຍແລ້ວແຫຼະ. ໂດຍ. ເນາະ ເຫັນລຸງໜວດມາຖ່າຍແລງວານນີ້ ລຸງໜວດກະບໍ່ຮູ້ໄດ້ວ່າເພິ່ນເປັນອີຫຍັງ ມື້ນີ້ຄືເສົ້າຄືໂສກແທ້ວ່າ ລຸງໜວດກະບໍ່ກ້າຖາມພີ່ນ້ອງເອີຍເນາະ. ແຕ່ເມື່ອວານນີ້ນ້ອງເພິ່ນບໍ່ໄດ້ມາເນາະ ເມື່ອວານນີ້. ໂດຍ ເພາະວ່າຝົນມັນຕົກນຳ ເຈັບຫົວ ບໍ່ສະບາຍ ກໍເລີຍບໍ່ໄດ້ມາ. ອໍ ວານນີ້ບໍ່ສະບາຍ. ໂດຍ ເພິ່ນກໍວ່າຊິມາຢູ່. ບໍ່ ເຮົາມາບໍ່ພໍ້ວານພີ່ນ້ອງເອີຍ ພໍ້ແຕ່ທາງ ບໍ່ພໍ້ໃຜເນາະ ວານພໍ້ໂຕຜູ້ດຽວເນາະ. ແມ່ນແຫຼະ ໄດ້ນາໆ ໄດ້ນ້ອງລອນ ນ້ອງດອນຫຍັງນະ ກັບໄດ້ບໍ່? ບໍ່ຮູ້ຄືກັນ ບໍ່ເຫັນເພິ່ນມາຫຼິ້ນ. ຕອນແລກເຮົາເຂົ້າໃຈວ່າ ຊຸມໂຕເຂົ້າໄປແລ້ວ ຊຸມໂຕກັບອອກມາແລ້ວ ນ້ອງດອນບໍ່ໄດ້ກັບອອກມາແລ້ວ ເຮົາຊິເຫັນໃນຄລິບວ່າກັບມາ. ກັບມານຳກັນອີກເນາະ. ໂດຍ. ພໍດີໄປກິນໜໍ່ໄມ້ຢູ່ເຮືອນ. ບໍ່? ເອີ ມື້ໃດນັ້ນກໍພາໄປຫຼິ້ນເຮືອນເພິ່ນແດ່ນີ້ເນາະ. ໂດຍ. ເທື່ອ FC ເພິ່ນຢາກຕາມໄປເດ້. ໂດຍ. ເນາະ ມີ FC ອັນນັ້ນຫຼາຍເດ້. ໂດຍ. ບໍ່ທຳມະດາ. ແຍກບໍ່ອອກເລີຍພີ່ນ້ອງເອີຍ. ໂດຍ. ຕອນແລກ ໂອ້ ຄັນນັ້ນຄິດວ່າເປັນເອື້ອຍເປັນນ້ອງກັນດີໆເດ້ເນາະ. ໂດຍ. ອາຍຸກະຖືວ່າຕ່າງກັນຢູ່ພີ່ນ້ອງເອີຍ. ຕ່າງກັນຕັ້ງ 4 ປີ. ຕ່າງກັນ 4 ປີ. ໂດຍ. ອາຍຸກະຫ່າງກັນ 4 ປີເນາະ. ໂດຍ. ກະເປັນເອື້ອຍເປັນນ້ອງກັນ ແຕ່ກະຄືຄວາມນັບຖືເປັນໝູ່ຄູ່ກັນເນາະ. ໂດຍ. ຄວາມຮັກແພງພີ່ນ້ອງເອີຍ. ໄປພົບໄປພໍ້ກັນແບບໃດ ຄົນລະບ້ານ? ໄປຮຽນບໍ່? ໄປເຮັດວຽກນຳກັນ ຢູ່ກິນນຳກັນເດ້. ໂອ້ ບ່ອນເຮັດວຽກມັນໃກ້ກັນ ກໍເລີຍໄປຢູ່ກິນນຳກັນ. ເຂົ້າກິນນຳກັນ ນອນກໍນອນນຳກັນ. ບໍ່? ເຮັດວຽກຢູ່ໃສແຕ່ກີ້ນະ? ຢູ່ຕະຫຼາດບ້ານດົງ. ຕະຫຼາດບ້ານດົງ. ໂດຍ. ພໍດີບ້ານນ້ອງມັນກໍຢູ່ທາງພຸ້ນເນາະ. ໂດຍ. ກໍເລີຍ ເປັນໝູ່ກັນມາໄດ້ຈັກປີແລ້ວ? ຫຼາຍປີແລ້ວບໍ່? ປີ 2023. 23. ເປັນເພື່ອນແທ້ແຫຼະເນາະ ພີ່ນ້ອງ ຖືວ່າເປັນເພື່ອນແທ້ໄດ້ຫຼາຍປີແລ້ວ ພີ່ນ້ອງເອີຍເນາະ. ເພາະວ່າ ຄືໄດ້ວ່າ ຮູ້ຈັກກັນແບບວ່າ ແຕ່ອັນນັ້ນນະ ຄິດວ່າຄືຮູ້ຈັກກັນຕັ້ງແຕ່ເກີດ ຊິບໍ່ແມ່ນເນາະ? ບໍ່ແມ່ນ ຄົນລະບ້ານເນາະ. ຄົນລະໝູ່ບ້ານ. ໂດຍ. ເພາະວ່ານ້ອງປັອບບໍ່ໄດ້ເຂົ້າໂຮງຮຽນບໍ່? ຫຼື ບໍ່ໄດ້ເຂົ້າ ເຂົ້າແຕ່ 3 ເດືອນ. ເຂົ້າ 3 ເດືອນ. ໂດຍ. ເບິ່ງໜ້ອຍກ່ອນ. ໂດຍ ໂດຍ. ເປັນຕາຫົວ. ອ້າວ ພີ່ນ້ອງເອີຍ ສຸກນັ້ນປົງຂຶ້ນນັ້ນລົງຄືວ່ານະ. ໄປເບິ່ງ ເພິ່ນຊິໃສ່ນີ້ກ່ອນ ພີ່ນ້ອງເອີຍ. ຍ່ອງໄປ ຫັກນີ້ມີຕູ້ລະຮ້າຍຫົວແຮງເດ້ ມາໃກ້ລາວບໍ່ໄດ້ເດ້. ພໍດີຢູ່ໃນໂຮງຮຽນກໍມາຫຼິ້ນນະ ມີນຳ. ໂຮງຮຽນລາວກໍຕິດຄາຫຼານ ເຫັນຢູ່. ອຸ້ມຫຼານລາວໄປ ຄິດວ່າລາວອຸ້ມລູກ ພີ່ນ້ອງເອີຍ. ບໍ່ ຢ່າເວົ້າບາບນ້ອງຫຼາຍໂພດ. ລາວອຸ້ມຫຼານ ຫຼານລາວສອງຄົນ ຄິດວ່າຝາແຝດ ແຕ່ບໍ່ແມ່ນຝາແຝດ. ຝາແຝດ. ຝາແຝດບໍ່? ແມ່ນ. ເນາະ ຫຼານຝາແຝດ ເປັນ ໄປເກັບຜັກອີ່ຕູ້ກ່ອນ. ຜັກ ເຮີ້ຍ ພວກເວົ້າບໍ່ສຸພາບ ເວົ້າບໍ່ສຸພາບ ອີ່ຕູ້. ເອົາຜັກອີ່ຕູ້ເນາະ ເອີ້ນຜັກຫຍັງເກາະ? ຜັກອີ່ຫຼັກ. ຜັກນາງລັກ ຫຍອກ. ແລ້ວ ຜັກອີ່ຫຼັກ. ຜັກອີ່ຫຼັກບໍ່? ໂດຍ. ຜັກໃບນາງລັກຊີ້ເນາະ. ຂ້ອຍເອີ້ນບໍ່ເປັນແລ້ວ. ໂອ້ຍ ຫຍອກຊີ້ດອກ ບໍ່ເປັນຫຍັງດອກ ມັນກະທຳມະຊາດບ້ານເຮົານີ້ແຫຼະ. ເອີ້ນຜັກອີ່ຕູ້ ພີ່ນ້ອງເອີຍ. ໃສ ບາດນີ້? ອໍ ແລະ ຍໍກີຜັກກະແຍງອະ. ເອົາ ຍໍກີຍະ ຍໍກີຍະຜັກກະແຍງ ແລະ ແປວ່າ? ແມ່ນ ຈັກເຂົາປູກບ່ອນໃດເອີຍ? ເອົາຜັກກະແຍງມາປູກ. ໂດຍ. ຕົກລົງແລ້ວຊິເອົາຜັກກະແຍງ ຫຼື ເອົາຜັກອີ່ຕູ້ນີ້? ຜັກອີ່ຕູ້ນຳກັບຜັກກະແຍງນຳ. ບໍ່? ໂອ້ຍ ຢູ່ໃສຊະ? ອໍ ແລະ ຜັກກະແຍງລະ? ເອົາ ເຜິ້ງຕອດ ເຜິ້ງຕອດ ເຜິ້ງກະໃສນະ? ເອົ້າ ບ່າວຈັນຢູ່ດີບໍ່ວ່າດີ ໄປເປັນແຍ່ເຜິ້ງ. ເຮົານັ່ງເຝົ້າເສົາຢູ່ ໄດ້ເມືອແລ້ວບັດນີ້. ນັ່ງລູບໄລ່ລູບໄລ່ຢູ່. ມັນຢູ່ໃນໂກນບໍ່? ແມ່ມັນບິນມາເດ້. ໂອ້ຍ ນັ່ງມືສັ່ນງ່ອຍຢູ່ ພີ່ນ້ອງເອີຍ. ສະແດງວ່າບ່າວຈັນໂຊກບໍ່ດີແລ້ວມື້ນີ້. ໂຊກດີແລ້ວມື້ນີ້. ເຈົ້າຊິອອກເລກເຜິ້ງເນາະ. ໂອ້ ແມ່ນຄັກ. ສົ່ງຊື່ກ່ອນ. ບໍ່ ຕອດສອງໂຕຕິ. ຕັ້ງແຕ່ບໍ່ອອກ ບໍ່ອອກ ອອກ ເດ້ ວ່າເມື່ອຄືນນະ ເລກໝູ ເລກໜູ. ໜູເນາະ. ເລກໜູ. ໃສ່ຜັກນາງ ໃສ່ຜັກອີ່ຕູ້ຕົວນະ. ຜັກກະແຍງມາປູກທັນໄດ້ຕິດເດັດແລ້ວ. ແມ່ນ. ຕິດຈ້າ ຫາກະປູກເມື່ອວານນີ້ບໍ່ຈັກ. ແມ່ນ. ໂອ້ ມາປູກເມື່ອວານນີ້ແລ້ວ ມາເດັດເອົາແລ້ວ. ອັນນີ້ໄດ້ຜັກອີ່ຕູ້ໂຕຄືຫ້ຽນແທ້ນະ. ເຫຼືອແຕ່ໃບ ເຫຼືອແຕ່ກ້ານ ເອົາພີ້ເນາະ. ຄັກເດີ ພິກເນາະກະ ພິກ ເອົາ ມັນຄືຕາຍງ່າໜຶ່ງອັນນີ້ ນີ້ເດ້. ໂອ້ໂຫ ກັນຢ້ານມັນຫັກນີ້. ມັນຫັກແບບໃດວະ? ຄືຫັກ ມັນຫ່ຽວໂຕບໍ່ຫົດນ້ຳບໍ່? ຫົດຄູ່ມື້. ໃສ່ທັງອີ່ຕູ້ ໃສ່ຜັກສະແຍງ ພີ່ນ້ອງເອີຍ ໃສ່ສາລະພັດໃສ່ເລີຍງານນີ້ ທັງເຫັດເຂັມ ທັງອັນເຫັດຫູໜູ ທັງກະດູກໝູ ທັງອີ່ຫຍັງອີກ ມີຫຼາຍຢ່າງຢູ່ນີ້ ແກງເປິ ໝູມາ. ໝູຊື້ມາໃຫ້. ຄັນໝູບໍ່ໄດ້ມາ ຖືວ່າບໍ່ມີດອກ. ອັນນີ້ລະໝູເປັນຄົນຊື້ໄດ໋ ບໍ່ແມ່ນເຮົາ. ແມ່ນ ໂອ້ຍ ເຂົ້າໃຈດອກ ຄຳໂຕຊື້ເຮົາກໍງຶດແຫຼະເນາະ. ໝູມາ ມາຢາມມາຫຼິ້ນນະ ໝູກໍເລີຍຊື້ມາໃຫ້. ເພິ່ນແກງກິນຊຸມ ພີ່ນ້ອງເອີຍ. ໂດຍ. ແກງກິນຊຸມກິນແຊວ ຄົນມັນຫຼາຍຄົນເດ້ ຫຼາຍ. ໂອ້ ບັກບວບນີ້ ບວບຫຍັງອັນນີ້? ບວບຍາວຫຼືບວບປ້ອມນີ້? ປ້ອມ. ບັກບວບເດີ ເຄືອມັນນີ້ໄດ໋ ຍາວບໍ່? ແມ່ໄປຈ້າງເອົາ ໂອເຄ ໃຫ້ເດັກນ້ອຍໄປຊື້ນ້ຳກ່ອນ. ຊິນ ນ້ອງຊິນໄປຈ້າງນ້ຳກ່ອນ. ຊື້ນ້ຳກ້ອນ ນ້ຳກ້ອນ ນ້ຳກ້ອນນີ້ເຂົາເປັນພາສາຕົວບ້ານເອີ້ນຈັ່ງໃດ? ນ້ຳແຂງ. ຮະ? ນ້ຳກ້ອນກໍຄືນ້ຳແຂງ. ເອີ ກໍເອີ້ນພາສາແບບພາສາລາວເລີຍເນາະ. ພາສາລາວກໍນ້ຳກ້ອນຄືກັນ ບໍ່ແມ່ນນ້ຳແຂງ. ພາສາໄທນ້ຳແຂງນະ. ແມ່ນບໍ່? ເອີ ນ້ຳກ້ອນ. ຄຳວ່ານ້ຳແຂງຄືເປັນພາສາທາງຝັ່ງໄທພຸ້ນ. ເອີ ສະແດງວ່ານ້ຳກ້ອນກໍຄືນ້ຳກ້ອນເນາະ. ພາສາທາງລາວເທິງເອີ້ນກໍ ເອີ ຢ້ານວ່າຢ້ານມັນມີຄວາມປ່ຽນແປງຫຍັງ ຄືອັນບັກພິກ ເອີ້ນຕາມພາສາລາວຄືກັນ. ເອີ ຫາກແຕ່ຜັກອີ່ຕູ່ນີ້ມັນແມ່ນໃດ໋. ຜັກອີ່ຕູ່ນີ້ກໍຄືບັດເກີດຊິ ຄືຂ້ອຍລືມແລ້ວ. ເພາະວ່າ ຄື ຫຼືວ່ານ້ອງພອນນະ ພີ່ນ້ອງເຄີຍບອກລຸງໜວດຢູ່ ເພິ່ນເອີ້ນຜັກອີ່ຕູ່ ລຸງໜວດລືມລະ ມັນຈຳບໍ່ຄ່ອຍໄດ້. ເອີ ບັດຕະໄວລະບັກ. ຮະ? ບັດຕະໄວລະບັກ. ບັດເປີດແຕ່ລະບັງ. ບັດຕະໄວລະບັກ. ເອີ ຄືເປັນໃບແມງລັກແຫຼະພີ່ນ້ອງເອີຍ. ຜັກຂະແຍງນີ້ກະຊື່ຫຍັງນໍ ຜັກຂະແຍງນີ້? ຜັກຂະແຍງນີ້ບໍ່? ແມ່ນ. ເອີ້ນຜັກຂະແຍງຄືກັນ. ແມ່ນບໍ່? ໂດຍ. ບໍ່ໄດ້ມີພາສາເຈົ້າຕິ? ໂດຍ ບໍ່ມີ. ບໍ່? ບ່າຍໂມງແລ້ວພີ່ນ້ອງ ໄວດີ ມັນມອຍລົງ. ໂອ້ຍ ນຶກວ່າລົດຕົກເຮືອນ ສຽງດັງຄວກໂລດ. ຫິວເຂົ້າບໍ່? ຮະ? ຫິວເຂົ້າບໍ່? ຫິວເຂົ້າແຮງນະພີ່ນ້ອງທາງນີ້. ຫິວເຂົ້າແຮງ. ຕົກເຮືອນແລ້ວນີ້. ໃຜເປັນຄົນປຸງໜໍ່ໄມ້ນີ້? ປັອບ. ປັອບບໍ່? ປັອບເຮັດຜູ້ດຽວ. ປັອບເຮັດຜູ້ດຽວ. ເອີ ໂອ້ຍ ນ້ຳຕານ. ບໍ່ ມື້ນັ້ນຕຳຫຸ່ງແຊບເລີຍພີ່ນ້ອງເອີຍ ມື້ນັ້ນ. ແມ່ນ. ເອີ ສີມືເພິ່ນນັ້ນແຫຼະ. ເອີ ສີມືລາວແຊບເດ້ມື້ນະ. ເອີ ແຊບໆ ພີ່ນ້ອງເອີຍ ຍອມຮັບຢູ່. ແຊບເຮົາກໍວ່າແຊບນະ ບໍ່ແຊບເຮົາກໍບອກໂລດ ເຮົາບໍ່ຕົວະກິນດອກ. ຖ້າມັນແຊບ ມັນອ້າຍກໍຊິບໍ່ປົບດອກ. ແມ່ ບໍ່ ມັນ ອາຈານຊິໂຕບໍ່ອີ່ມເນາະ. ໂອ້ ນ້ອງກິນບໍ່ເບິດຊ້ຳ. ໂອ້ຍ ຄົນມັນຫຼາຍ ມາບັກຫຼາຍໜຶ່ງ ບັດເຮົາກິນຫຼາຍຄົນມັນຊິບໍ່ອີ່ມ. ຄຳສອງສາວໄດ້ເຮັດກິນເຊື່ອສີມືພີ່ນ້ອງເອີຍ ຖືວ່າຜ່ານສະດຸຍລະ. ອໍ ເດືອດຄັກແທ້ບັດນີ້. ມືເດັກເດ້ ມືເດັກ ເປັນມືເດັກລະ. ອັນນັ້ນແລ້ວ. ຮະ? ມັນດ້ານບໍ່? ມັນບໍ່ຮ້ອນປານໃດດອກ. ເອີ ມືລາວ ມື ບໍ່ ມັນແກ່ແລ້ວ. ມັນແກ່ແລ້ວ. ເອີ ມືດ້ານເດ້. ແມ່ນ. ໂອ້ຍ ມືອ້າຍ ມືອ້າຍ ຮະ? ລາວຈັບລາວຍັງຮ້ອນ. ມືລາວພັນມີດດຸໄປຈັກ ພັນມີດດຸແລ້ວມັນດ້ານເດ້ ດ້ານມັນຊິ ຄວາມຮູ້ສຶກຊິບໍ່ຢາກມີ. ແກງເປີະພີ່ນ້ອງ ບໍ່ແມ່ນແກງໜໍ່ໄມ້ ເພາະວ່າຖ້າແກງໜໍ່ໄມ້ມັນຊິມີແຕ່ໜໍ່ໄມ້ນະ ອັນນີ້ ຫຼາຍຊະນິດ ແກງເປີະ ແກງລວມເນາະ. ເອົາ ບາດມີແຕ່ນັ່ງລໍຖ້າເລີຍເນາະ ບາດເນາະ. ໂດຍ. ເອົາ ພີ່ນ້ອງເອີຍ ນ້ອງໜວດກໍຊິນານລົງ ເອີຍ ໂອ້ຍ ຕຳ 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 ເອີຍ ມາຕຳສັງກະສີຂ້ອຍອີກ ອາກ້ອຍ ແຊ່ໃນກະຈອກ ແຊ່ໜ້ອຍດຽວ ຢ່າກະຈອກ ຕຳແຫຼະ ອ້າຍ ນ້ອງເອີຍ ກັບກະຕິກ. ເອີ ທີມງານມາກະຍັງບໍ່ມີໃຜແຈ້ງຂ່າວດີເນາະ. ໂດຍ. ໂອ້ຍ ພີ່ນ້ອງເອີຍ ກະຍັງງຽບຢູ່ພີ່ນ້ອງເນາະ ເລື່ອງຂ່າວດີຍັງງຽບກິບຢູ່ ທາງທີມງານນີ້ກໍໄດ້. ສຸມໄຟກ່ອນໜ້ອຍໜຶ່ງເດີ. ເອົາໆ ສຸມ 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 ພີ່ນ້ອງເອີຍ ລຸງໂລດພຸ້ນ ປ້າໂທ້ ລຸງໂລດຂຶ້ນມານີ້ເຫື່ອແຕກ ເຫື່ອໄດ້ໄຄຍ້ອຍບາດນີ້ ຊິວ່າຈັ່ງໃດ ນີ້ແຫຼະນີ້ ຈັກມີຄົນເຄີຍບໍ່ ເຄີຍລົ້ມລົງປ່ອງນີ້ ເຄີຍລົ້ມປ່ອງນີ້ ເຄີຍຕົກຢູ່ບໍ່ນີ້? ເຄີຍ ເດັກນ້ອຍ. ຜູ້ໃຫຍ່ເດ້ຊະ? ຜູ້ໃຫຍ່ບໍ່ດອກ. ບໍ່ ໄປ ໄປ ຍ່ອຍລົງໄປ ມັນຊິປຸແລ້ວນີ້ ມີແຕ່ອ້າຍລະຊິຕົກ. ແຊນມວຍປອນຕອງດາວ ພີ່ນ້ອງເອີຍ ຮ້ອນ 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 ຮ້ອນແຮງອີ່ຫຼີ. ຮະ ເນາະ ພີ່ນ້ອງ ດຽວ ໃຫ້ທາງນ້ອງເພິ່ນນັ່ງເຝົ້າແກງໜໍ່ໄມ້ກ່ອນ ບາດນີ້ລຸງໜວດມີແຕ່ຊິໄດ້ລ່ຳລາ ລຸງໜວດຊິກັບບ້ານໄດ໋ບາດນີ້. ກິນເຂົ້ານຳກັນກ່ອນ ແລ້ວຈຶ່ງເມືອເນາະ. ມັນ ກິນເຂົ້ານຳກັນກ່ອນ. ຊິອີ່ມບໍ່? ອີ່ມ. ບໍ່ອີ່ມ ເຈົ້າບໍ່ອີ່ມເດ້. ໂອ້ຍ ຍັງຈ່ອຍຊ້ຳ ມີແຕ່ຄົນຈະຈ່ອຍນ້ອຍ. ຖ້າກິນເຂົ້ານຳກັນກ່ອນ. ນ້ຳໜັກເທົ່າໃດນີ້? ບໍ່ຮູ້. ບໍ່ເກີນ 40 ເນາະ. ໂດຍ. ຂອງກັອບນີ້ກະ 50 ເຊິ່ງລຶງ ນ້ອຍໆ ຈ່ອຍນີ້ 50 ເອີຍ 40 46 47 ນັ້ນແຫຼະ. ເອີ ຄຳວ່າ 50 ນີ້ເງິດແລ້ວເຮົາ ນີ້ເບິ່ງໂຕ ອ້ວນຂຶ້ນ. ອ້ວນບໍ່? ເພິ່ນກໍບໍ່ຮອດ 50 ບໍ່ຮອດ ໂຕນ້ອຍໜຶ່ງພີ່ນ້ອງເອີຍ. ຊິເອົາໄປກອງດາວແລ້ວ. ມີແຕ່ລ່ຳລາທາງປ້າລຸງ FC ເພິ່ນເທົ່ານັ້ນເດີເນາະ. ນີ້ສອງສາວເດີພີ່ນ້ອງເອີຍເນາະ. ສະບາຍດີເດີ. ຂໍໃຫ້ລຸງໜວດເດີນທາງປອດໄພເດີ. ຂໍໃຫ້ກັບຍັງເຮັດຫຍັງກໍຂໍເປັນເງິນເປັນທອງ ຂໍໃຫ້ສຸຂະພາບແຂງແຮງເດີ. ຂໍໃຫ້ພະເຈົ້າອວຍພອນ. ໂດຍ ຢູ່ດີມີແຮງເນາະ ກິນແກງໄວ້ແຊບໆເດີບັດນີ້ເດີ. ເຮົາຈົບຄລິບກ່ອນບາດນີ້ພີ່ນ້ອງເອີຍເນາະ. ຢູ່ດີແຮງເບິດສູ່ຜູ້ຄົນເດີພີ່ນ້ອງເດີ. ພົບເຈີກັນໃນຄລິບໜ້າບາດນີ້ ກ່ອນເດີນທາງແວະວຽນມາຫາທາງນ້ອງເພິ່ນເນາະ.